ສະຫວັດດີ ສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຄູ່ສູ່ຄົນ ຕອນເຊົ້າໆ ມື້ນີ້ວັນທີ 21 ຫຼື 22 ນີ້ແຫຼະເນາະ. ວານນີ້ກໍໄປຫານ້ອງສາຍຟ້າ ກະບໍ່ເຫັນເພິ່ນ ເພາະວ່າເພິ່ນໄປຫາແມວໃຫ້ພີ່ນ້ອງວານນີ້ເນາະ ມາແຈ້ງການ ເອົາແບບລຽວໆເລີຍໃຫ້ພີ່ນ້ອງ. ວານນີ້ເພິ່ນໄປຫາແມວ ແມວເພິ່ນບໍ່ເຫັນ ຮອດບັກດຳມັນແລ່ນມາ ມັນຈັ່ງມາບອກບ່າວນົງໃຫ້ໄປຫາແມວຊ່ອຍ. ກໍມີພີ່ຜູ້ໜຶ່ງເພິ່ນວ່າ ເອື້ອຍຜູ້ໜຶ່ງ ເພິ່ນວ່າ ບໍ່ແມ່ນບັກດຳມາບອກອີ່ຫຍັງບໍ່ ບ່າວນົງ ຄືບໍ່ລອງໄປຫາເບິ່ງແດ່ ເພິ່ນວ່າ. ພໍດີອັນນັ້ນ ພີ່ນ້ອງ ນ້ອງບຸນທະວີກໍແຊັດຫານ້ອງຢູ່ ນ້ອງກໍຕອບຢູ່ ຫາແມວ ບ່າວນົງກໍເລີຍໂອເຄ ຫາແມວ ກໍບໍ່ໄດ້ໄກປານໃດ ແມວມັນໄປນຳເຈົ້າຂອງທີ່ວ່າໄປຫາເຫັດ ທາງບັກດຳນຳ ພີ່ນ້ອງ. ໂອ້ຍ ເມື່ອຍເດີພີ່ນ້ອງ ບໍ່ຄ່ອຍໄດ້ປັ່ນຈັກກະຍານອອກກຳລັງກາຍຈັກເທື່ອ ເມື່ອຍຢູ່ເດ້ນີ້ ດົນໆເທື່ອເນາະ. ຮຶບ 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 ກະຄັກອີກແບບໃຫ້ພີ່ນ້ອງເອີຍ. ເບື້ອງນີ້ບາດນີ້ ຈັບເບື້ອງຂວາບາດນີ້ ຈັບເບື້ອງຊ້າຍໂທລະສັບ ນີ້ ຈັກກະຍານບ່າວນົງຊື້ຕັ້ງແຕ່ສຶກໃໝ່ໆ ບໍ່ມີມໍເຕີໄຊ ສຶກແລ້ວກໍຊື້ຈັກກະຍານເລີຍ. ຮູ້ຢູ່ວ່າເຈົ້າຂອງຍັງຂັບລົດບໍ່ເປັນ ຕອນນັ້ນກໍເລີຍຊື້ຈັກກະຍານໄວ້ ຈັກກະຍານນີ້ລຳບາກຍາມອັນນີ້ພີ່ນ້ອງ ຍາມດິນຊາຍ. ຈັກກະຍານນີ້ມັນຕ້ອງປັ່ນໃນທາງລຽບ ທາງແໜ້ນ. ໄປ ບ່າວນົງນີ້ເປັນຄົນອະນຸລັກຂອງເກົ່າ ຂອງເກົ່ານີ້ບໍ່ຢາກຖິ້ມ ຖ້າບໍ່ຈຳເປັນອີ່ຫຼີດອກ. ຄືມື້ນີ້ມັນພໍໃຊ້ໄດ້ກໍແປງໃຊ້ຕໍ່. ມື້ນີ້ມາເຮັດຖຽງນາເດ້ພີ່ນ້ອງ ມາເຮັດຖຽງນາ ບໍ່ໄດ້ໄປຫາ ບໍ່ໄດ້ໄປທາງໃດ. ມື້ໜ້າຊິໄປບ້ານສາຍຟ້າ ເພາະວ່າເຫັນບ້ານເພິ່ນຫົກເຄືອ. ເອົາ ໄປພີ່ນ້ອງ ຕໍ່ ຄືມື້ນີ້ບ່າວນົງຢືມລົດບ່າວບາງ ໃຫ້ບ່າວບາງເອົາມາສົ່ງເຄື່ອງ ທີ່ຈະເຮັດກະຕ໊ອບ ພໍໄດ້ເຜົາກ້າເຜົາເຂົ້ານະ ພີ່ນ້ອງ ບໍ່ໄດ້ມີຫຍັງດອກ ພໍໄດ້ເຜົາເຂົ້າ ເພິ່ນກໍເລີຍຂັບມາໃຫ້. ສະບາຍດີພີ່ນ້ອງ ສະບາຍດີ ສະບາຍດີ. ຂັບລົດໄຖ ຂັບລົດໄຖ. ໂອ້ຍ ໜຸ່ມຂັບລົດໄຖ. ດຽວເຮົາມາທາງນີ້ອອກກັນ. ຄືບ່າວນົງກໍຢາກມາເຮັດດົນແຫຼະ ແຕ່ມັນບໍ່ມີໂອກາດ ບໍ່ມີໂອກາດ ບໍ່ມີເວລາ. ເບິ່ງເຂົ້າໃຫ້ພີ່ນ້ອງ. ໂອ້ຍ ເຂົ້າບ່າວນົງກຳລັງງາມ ຮອຍງົວກຳລັງລົບລ້າງແລ້ວ. ງົວມັນກໍບໍ່ຄ່ອຍໄດ້ມາແລ້ວຊ່ວງນີ້. ນີ້ ເພິ່ນຂັບເປັນແດ່ ກໍເລີຍ ບ່າວນົງຍັງຂັບບໍ່ແຂງແຮງປານໃດ ແຕ່ກໍບໍ່ເກີນລໍ ດົນໄປກໍຂັບເປັນຢູ່ດອກ ພີ່ນ້ອງເນາະ. ໄປເບິ່ງບັນຍາກາດນຳກັນ ພີ່ນ້ອງ. ເມື່ອຍເດ້ຕອນນີ້ ບ່າວນົງປັ່ນຈັກກະຍານມາ ຂາກັບນີ້ບໍ່ໄຫວ ຕ້ອງຂຶ້ນລົດໄຖເລີຍ. ຈັກກະຍານນີ້ກໍຊິໃຫ້ຫຼານເພິ່ນເອົາໄປໃຊ້ ຫຼານຜູ້ໃສ່ໝວກແດງໆ ເພິ່ນມາແຕ່ໃຕ້ ພີ່ນ້ອງ. ຈະໃຫ້ເພິ່ນຖີບຫຼິ້ນໃນບ້ານນີ້ແຫຼະ ເພິ່ນບໍ່ມີແນວປັ່ນ ຊ່ວງເພິ່ນມາຫຼິ້ນນຳ ເພິ່ນມາ ເມື່ອວານນີ້ບ່າວນົງກັບມາຮັບເພິ່ນນີ້ແຫຼະ ທີ່ວ່າໄປບ້ານນ້ອງສາຍຟ້າ ແລ້ວກໍເລີຍຟ້າວໄປຮັບເພິ່ນ. ປາໂຕ ຫາຍໃຈນຳບໍ່ຕິດ ເມື່ອຍ ຂີ່ລົດຖີບ ໄປປັ່ນລົດຖີບ. ເອົາໄປພີ່ນ້ອງ ດຽວຊິເອົາເຄື່ອງລົງກັນເດີບັດນີ້ ຊິຂົນນີ້ແຫຼະ. ຂົນເຄື່ອງລົງກ່ອນ. ຂົນເຄື່ອງລົງ ກະຕໍ່ເລີຍເນາະ. ແມ່ນ ຕີໝ່ອງນັ້ນໝ່ອງນັ້ນ ຫ້ອງນັ້ນເພິ່ນ ຫ້ອງນີ້ກໍຕ້ອງມີແຕ່ຫ້ອງນັ້ນດອກ. ຈົບພຽງເທົ່ານັ້ນ. ໄປ ໄປພີ່ນ້ອງ ເບິ່ງບັນຍາກາດນຳກັນ. ໂອເຄ ພໍ່ແມ່ພີ່ນ້ອງ ໂອເຄ ໂອເຄ ມາແລ້ວ ເບິ່ງສ່ຳກັບໄລຟ໌ສົດມາແລ້ວ. ຕອນນີ້ເຮົາກຳລັງຊິໄດ້ກໍ່ນີ້ເດີພີ່ນ້ອງ ກຳລັງຊິຕິດຕັ້ງ ນີ້ເສົາເຮົາໄດ້ແລ້ວນີ້ ເສົາໜຶ່ງ ເສົາໜຶ່ງ ພໍດີຊິເຮັດຫ້ອງນີ້ແຫຼະພີ່ນ້ອງ ແຕ່ວ່າໄມ້ນີ້ບໍ່ເຖິງ ເຮົາກໍຊິໄດ້ເຮັດພຽງສ່ຳນີ້ ຫຼືປະມານນີ້ແຫຼະ ຢ່າໃຫ້ມັນ ປະມານນີ້ເນາະ ມັນເລີຍມາໜ້ອຍໜຶ່ງ ນີ້ປະມານນີ້ໄປພີ່ນ້ອງ ຊິຕັ້ງນີ້ ຕັ້ງນີ້ເສົາມັນ ກໍປະມານພຽງນີ້ແຫຼະ ເພາະບໍ່ໃຫ້ໝາມັນຂຶ້ນມານີ້ໄດ້ ເສົານັ້ນແລ້ວ ແລ້ວກໍເອົາຕົວນີ້ຊິເອົາມາອອກ ໄປອີກເສົາໜຶ່ງ ໂອເຄ ຂຸດລູກຄ້າເລີຍເຈົ້າ ແຕ່ທຳໜ້ອຍເດີ ໃຫ້ທຳແດງເນາະ ເສົາອ່ອນ ມັນໄດ້ພ້ອມແລ້ວບໍ່ເດີ ໄປກິນກ່ອນ ພ້ອມເງິນໄດ້ ໂຊນເດີ ພີ່ນ້ອງ ດຽວໄປກິນກາຣັນຕີເລີຍນະ. ດຽວນີ້ໄດ້ລົດໄຟນ້ຳມັນເປີດເປືອງ ບໍ່ຄືຕອນໃໝ່ ໆ ດຽວນີ້ປົກກະຕິແລ້ວ ຕອນໃໝ່ໆ ຈະເປັນຫຍັງ ມັນຍັງບໍ່ເຂົ້າທີ່. ພໍດົນໆໄປ ນ້ຳມັນ ຂີດໄປທາງຊ້າຍ 3 ວັນ ຂີດດຽວ ຫຼືວ່າຂີດດຽວ ເລັ່ງນັ້ນບໍ່ ບໍ່ ຂີດປົກກະຕິເນາະ. ທາງບໍ່ດີເນາະ ເຮົາກໍເລັ່ງ 40 50 ເທົ່ານີ້ແຫຼະ ທຳຕົງ ອັນນີ້ ຕັກເລັກ ບໍ່ດີ. ແຕ່ກ່ອນນີ້ ໂອ້ ສອງເທື່ອບໍ່ຫຼຸດ ເນາະ ໄປແຕ່ເທື່ອເນາະ ເຕີມ ສອງຄັ້ງ ໄປມາກໍໄດ້ເຕີມອີກເນາະ. ເທື່ອເຮົາຂີ່ສອງຄົນເດ້ມັນໜັກເດ້ ມັນບືນເນາະ. ມັນໜັກຫຼາຍ ຕອນນັ້ນຂີ່ຊ້າຍເດ້. ອັນນີ້ຂ້ອຍກໍໄປທາງລັດ ອັນ ລັດ ໄປເນາະ. ເຮົາກໍກວາດຫັ້ນເດ້ ລັດຕອນນັ້ນ ເຈີຂີ້ຕົມ ໃຫ້ໜາເນາະ. ອັນນັ້ນກໍຊິຊື້ໄວ້ເນາະ. ແມ່ນ ອັນນີ້ຕອກເລີຍເນາະ ຕອກໃສ່ເສົາ ບໍ່ໄດ້ບາກພີ່ນ້ອງ. ມັນສຸດບໍ່ຕະປູ ສຸດ ຕະປູມີສຸດ ເຮົາກໍເອົາໝໍ້ເສີ ເບິ່ງຂຶ້ນໄວ້ເດ້ ເອົາໝໍ້ເສີທາງພື້ນແນ່ນ. ໂອ້ ສຸດເດ້ ເຈົ້າ ເຄິ່ງ ໂອ້ຍ ນີ້ ຄັກແລ້ວ ຄັກແລ້ວບາດ ນີ້ເສົາໄດ້ບາດ. ເຮັດມັນໄວ້ເນາະ ເຮັດມັນໄວ້ ສຸດໄມ້ເລີຍ. ເດ້ ນ້ຳບໍ່ໄດ້ເຈາະ ຍົກເລີຍເດີ ມື້ໃດໄປເອົານ້ຳບອກນີ້ເດີ. ມັນລະບໍ່ ຄຸ້ມຢູ່ເດືອນໜຶ່ງ. ບໍ່ ຄັນຊື້ເສື້ອກະຕຸກມາທໍ່ນີ້ ມີຮອດ 30 ອັນນີ້ຊື້ເສື້ອກະຖັງ ກໍໄດ້ຫາຢູ່ຫ້າເທື່ອ ດີແລ້ວ ແຕ່ອາຍັດອັນນີ້ມາແລ້ວ ເປືອງແນ່ ອາຍັດຕະໄມ້ແຫຼະ ຕະໄມ້. ຄັນເອົາສູງໂພດ ມັນຊິບໍ່ຕິດກັບອັນນີ້ແຮງເນາະ ຕິດໄປແຕ່ວ່ານະ ໄມ້ທີ່ໄລຍະມັນຕັດ ມັນຍາວ ບໍ່ຕັດດອກ ຕັດເລີຍ ຕັດເລີຍ ເຮັດຫຼັກສູງ ຫຼັກພໍໄດ້ຈັບ ປະມານນີ້ໄດ້ບໍ່ວະເນາະ ຕາມເພິ່ນວ່າໄດ້ສູງ. ແຕ່ກັນມານີ້ບໍ່ໄດ້ ບໍ່ໄດ້ລະ ມີແຕ່ຫ້ອຍຢູ່ ບໍ່ກັນດອກ. ອ້າຍຫ້ຳແຫຼະ ນ້ອງປາດູ ນີ້ປະມານ 50 ພໍດີ ໄມ້ມັນກໍໜາ ສາມ 13 10. ພັນດີບໍ່ຕົວນີ້? ວ່າເລື່ອງພັນ ເຮົາພັນບໍ່ໄດ້ຈັບປາ ນີ້ປາຄໍ່ ຄໍນ້ອຍ ຂີ່ລົດໄຖນີ້ແຫຼະ ຂີ່ໄປເປັນຮ່ອງເປັນໂພຢູ່ ກໍຄືແບບທາງໄປນາບ້ານແດງຫັ້ນເດ້. ແລ້ວກໍລົດໄຖນະກໍເຊີເລັກໜຶ່ງໄປ ແລ້ວກໍໄລ່ຈັບເອົາປາເຂົາ ໂຊນໜຶ່ງ ອີຕາໜຶ່ງຫັ້ນເຊີມອງ ແລ້ວຮຸບມອງເຂົ້າໄປ ແຕ່ວ່າເຊີມອງຄໍແລ້ວນັ້ນແຫຼະ ໄມ່ມີຄົນເຊີ ແລ້ວຮຸບປານັ້ນແລ່ນເລີຍ ແລ້ວເຮົາຂີ່ລົດສວນກັນກັບລາວຫັ້ນ ເຮົາເລີຍເກັບເອົາ ຕະບິກຕະບິກເກັບເອົາ ເຫັນແບບມີຫຼາຍຂຶ້ນ ເກັບເອົາແລ້ວໄປນີ້ກໍໄດ້ກິນແລ້ວ ເກັບເອົາເລີຍ ໄປເຫັນຜູ້ໜຶ່ງ ໄປເຫັນວ່າ ເຈົ້າໄປເຝົ້ານາໃຫ້ຂ້ອຍເດີ ໄປເຝົ້າເດີ ໄປເວກ ເວກຢູ່ບ້ານແລ້ວ ເດ້ ເລກເດັດເນາະ ເລກປາບໍ່ ປາມັນມີແຕ່ປາຄໍນ້ອຍ ປານ້ອຍ ບັດນີ້ມາກິນເອົາປາໃຫຍ່ ໂອເຄນະ ພໍ່ແມ່ພີ່ນ້ອງ ໂອເຄ ຕອນນີ້ເຮົາກໍກຳລັງ ອັນນີ້ແລ້ວແລ້ວ ພໍ່ແມ່ພີ່ນ້ອງ ພີ້ ແຕ່ວ່າໄດ້ຕີໂຄງໄວ້ແລ້ວ ບັດນີ້ກໍຊິໄດ້ຕີໂຄງໄວ້ສຳລັບຕີແປ້ນ ພໍ່ແມ່ພີ່ນ້ອງ ຊິຕີແປ້ນໄວ້ ຊິຕີພວກນີ້ໄວ້ກ່ອນ ຫ່າງໆໆ ແລ້ວກໍຊິເອົາແປ້ນລາຍນັ້ນລາຍນີ້ ລາຍຍາວປະມານຫ້າຫົກແຜ່ນນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ເອົາ ບັດນີ້ກໍຊິໄດ້ເຮັດຕົວນີ້ຕໍ່ ແລ້ວບັດນີ້ກໍຊິໄດ້ອັນນັ້ນ ຈັ່ງວ່າກັນອີກເທື່ອ ພໍ່ແມ່ພີ່ນ້ອງ. ເອົາ ເບິ່ງບັນຍາກາດໄປນຳກັນ ພໍ່ແມ່ພີ່ນ້ອງ. ມີແຕ່ຕະປູ ຕຳສາກ ຕອກຫຍັງ ໃສ່ລາຍຕັ້ງມັນກໍໄດ້ ແມ່ນ ສຳລັບຕົວນີ້ມັນແຂງ ເອົາໄວ້ໃສ່ຕົວນີ້ ໄມ້ມັນແຂງເນາະ ໄດ້ແລ້ວ ສາມເສັ້ນກໍຢູ່ຕິເນາະ ຢູ່ແລ້ວ ມັນເປັນຂະໜາດ ມັນເປັນເຈົ້າ ໜ້າສອງ ສອງເສັ້ນບໍ່ຢູ່ນະ ມັນເປັນເຈົ້າເນາະ ຈັ່ງນັ້ນມັນຕ້ອງຊື້ສີ່ ເປັນໄຊ ເພື່ອຄວາມໜາ ເພາະວ່າຊິໄດ້ໜັ່ງ ນັ່ງໄປນັ່ງມາ ອ້າວ ແປກ ຢາກມີຢູ່ ຊິເປັນບໍ່ ນີ້ລະ ເດ້ ຊິໄປ 2 ແມັດ 10 2 ແມັດ 2 ແມັດ 30 3 ແມັດ 15 ໂອ້ ອັນ 15 ອັນ 15 ສອງ ເອັນ 15 ເນາະ ສອງ ກວ້າງເລີຍນະ 15 ນີ້ນະ ມີຢູ່ ເປັນນະ ຊອຍໃຫ້ນະ ແລ້ວກໍໃຊ້ມືນີ້ ເປັນ ຫ່າງກັນນະ 2 ເຊັນ ເປັນກະໄຕ ສອງ ສອງເຊັນ ສີ່ເຊັນ ຫົກ ແປດ 10 12 14 ສຽບຈຸກກັນວ່າ 14 ແຜ່ນກໍຫ່າງກັນເຊັນໜຶ່ງ ເຊັນໜຶ່ງ 10 ອ່ະ 10 ພໍດີ 10 ກໍພໍດີແລ້ວນີ້ ຕໍ່ໄປທາງໃນ ອັນນີ້ກໍ 10 ຍາວເດ້ ເອົາໄປຕໍ່ສະເໝີ 2 ແມັດ 50 ອ່ະ ພໍດີ 2 ແມັດ 50 ໜ້າ 15 ໜ້າ 15 2 ແມັດ 50 ໜ້າເທົ່າໃດ 2 ເຊັນ ອັນນີ້ສີ່ ໂອ້ຍ ເປັນຫຍັງມາແທ້ ບໍ່ໄດ້ແບບນີ້ ມາເດີ ບາດນີ້ ຊິໄດ້ບໍ່ ຊິໄມ້ເທົ່າໃດກ່ອນ ຈັ່ງໃດກໍບໍ່ພໍ 108 ແມັດ 8 ແມັດ 80 ເບິ່ງ ກຳເບິ່ງ 90 2 ແມັດ 2 ແມັດ ອັນນີ້ໄມ້ 4 ແມັດ 2 ແມັດ 10 ພໍດີເລີຍ 10 2 ແມັດ 2 ແມັດ 13 ມັນສ່ຳນັ້ນແຫຼະ 2 ແມັດ 2 ແມັດ 13 ແຕ່ວ່າທາງຫົວນີ້ຊິແຄບ ລອງເບິ່ງທາງຫົວ ລອງມາຕັດທາງຫົວ 2 ແມັດ 1 2 ແມັດ 21 ໂອ້ ມັນຄິດໄດ້ 2 ແມັດ ນີ້ຈະຄິດສະໄໝຢູ່ວະ ບໍ່ໄດ້ວ່າທາງຫົວມັນກວ້າງ 2 ແມັດ 2 ແມັດ 22 2 ແມັດ 12 ພີ່ມັນຫອມເກົ່າຢູ່ແລ້ວ ຕົວນີ້ຫອມ 2 ແມັດ 2 ແມັດ 2 ແມັດ 20 2 ແມັດ 4 ສີ່ ໄມ້ 2 ແມັດ ເຕັມເລີຍ 2 ແມັດ 20 2 ແມັດ 10 ຕົວນີ້ທາງໃຫຍ່ ຈະເຄິ່ງໄດ້ບໍ່ໄມ້ ເຄິ່ງໄດ້ ເຄິ່ງໄດ້ ເອົາຕົວນີ້ມາໃສ່ທາງນີ້ ທາງນີ້ມັນນ້ອຍ ປ່ຽນ ນີ້ ຫົວຕົວນີ້ເອົາໄປໃສ່ ນີ້ລະມັນພໍດີ ເອົາໄປຕໍ່ໄດ້ ເອົາໄປກໍໄດ້ ແຊບບໍ່ ພໍດີບໍ່ ຕັດໃສ່ນີ້ ເປະ 2 ແມັດ 10 2 ແມັດ 10 ໄດ້ບໍ່ ເອົາໄປໃສ່ 2 ແມັດ 4 ປັນກັນຄົນລະ 4 8 ເນາະ 10 ເອົາ ເປັນຈັ່ງຊີ້ ຫາຍແນ່ດ້ວຍ. ໂອ້ຍ ເສຍດາຍຈັງເລີຍ. ກວ້າງສະບາຍດີ. ເອົາຕົວນີ້ເອົາໜ້ອຍໜຶ່ງ. ພໍດີນະ ພໍດີ ພໍດີ. ພໍດີລະ. ໄປພີ່ນ້ອງ ຕອນນີ້ກໍຖືວ່າເຮົາກໍໄດ້ອັນນີ້ແລ້ວ ພໍດີເລີຍ ຈະໄດ້ຕອກໄມ້ເສັ້ນໄວ້. ໄມ້ຄັນໝົດແລ້ວ ແຕ່ໄມ້ຄັນ ຄັນແປ້ນ ໄມ້ຕົງແປ້ນ ມື້ໜ້າຊິເອົາແປ້ນມາໃສ່ ໄປພີ່ນ້ອງ. ກະຊິລຳບາກເບົາບາງໄດ໋ມື້ໜ້າ ຂົນແປ້ນໃໝ່. ຂົນນີ້ຍາກນະ ວ່າແຕ່ລົດໄຖວ່າງ ຂົນໃຫ້ໂລດ ເນາະ. ຍາກແຕ່ລົດໄຖນີ້ແຫຼະ. ຄັນເອົາລົດໄຖໄປທາງອື່ນນີ້ ຍັງບໍ່ໄດ້ຂົນ. ແມ່ນ. ເບິ່ງຊິລອງເອົາແປ້ນນີ້ເຊື່ອເດີ. ລົດໄຖມີຄັນດຽວ ສອງຄອບຄົວໃຊ້. ນີ້ ເໝາະເຈາະ. ນັ້ນເດ້ພີ່ນ້ອງ. ແໜ້ນເລີຍໄດ໋ນີ້. ພໍດີເລີຍ. ເພາະວ່າຄັນມັນ ເຮົາຊື້ຄັນມັນໜາເດ້. ອ້າວ ຜູ້ໃດຢາກເປັນເຈົ້າພາບ ຊ່ອຍແດ່ເດີ ຊ່ອຍແດ່ເດີພີ່ນ້ອງ. ແຜ່ນໜຶ່ງແຜ່ນ 20 ພັນ 30 ພຸ້ນຈ້ະ. ໂອ້ ໄດ້ບໍ່? ໃຫ້ເຂົາຊ່ອຍໃຫ້ບໍ່? ເອີ ບໍ່ໄດ້ນະ ເຮົາວ່າເນາະ. ບໍ່ໄດ້ແຫຼະ. ມັນກໍຊິໄລ່ນ້ຳມັນນີ້. ແຜ່ນລະ 50 ຈະບໍ່ຈັກ. ຄືຢູ່ 2 ແມັດ 50 ເນາະ. ແມ່ນ. ຄວາມຍາວ 2 ແມັດ 50 ພີ່ນ້ອງເອີຍ. 10 ແຜ່ນ ຫ້າແຜ່ນ 10 ຫາໂຕ 10 ແຜ່ນ. ວ່ານ້ອງມາເຜົາກ້າກໍຊິໄດ້ນັ່ງແປ້ນແຜ່ນດຽວນີ້ແຫຼະເພິ່ນ. ແມ່ນ ຊິໄດ້ນັ່ງຕົວນີ້ກ່ອນແຫຼະ. ແຕ່ກໍແໜ້ນດີເດ້. ບ່າວນ້ອງຊິເອົາຝາໄມ້ກະຈາດມາໃສ່ທາງເທິງ ກັນຄວາມຮ້ອນ. ຈັກຊິໃສ່ທາງເທິງບໍ່ ຈັກຊິບໍ່ໃສ່ ກໍຍັງຄິດຢູ່ຕອນນີ້. ໃຈໜຶ່ງກະບໍ່ຢາກໃສ່ ໃຈໜຶ່ງກະຢາກໃສ່. ມັນພໍດີ. ມັນບໍ່ມີແປ້ນແລ້ວເດ້ ບໍ່ມີຕົວກາຍແລ້ວບັດນີ້. ແລ້ວມັນຢູ່ທາງກາງເນາະ. ແມ່ນ. ຄັນໃສ່ກໍມີແຕ່ຕ້ອງໃສ່ໄມ້ຈັ່ງຊີ້ແຫຼະ ໄມ້ມັນບໍ່ຍາວ. ຈ່າຍມັນຊີ້ເນາະ. ດຽວຕໍ່ຕົວນີ້ເລີຍ. ໄມ້ເບິດແລ້ວພີ່ນ້ອງ ຊິໃສ່ແປ້ນຕົວນີ້ແຫຼະ. ເອົ້າ ແລ້ວພີ່ນ້ອງເອີຍ ຈັ່ງວ່າກັນ. ບັນຍາກາດຕອນນີ້ກໍຖືວ່າອີກຂັ້ນຕອນສຸດທ້າຍກໍຈະສຳເລັດແລ້ວ. ເອົ້າ ໄປພີ່ນ້ອງ ຕອນນີ້ກໍຖືວ່າເສັດສິ້ນແລ້ວ ໃນການເຮັດໂຄງຂອງຈະປູແປ້ນໃຫ້ພີ່ນ້ອງ ຖືວ່າແລ້ວແລ້ວເດີ. ທາງເທິງກະໃສ່ເພດານໃຫ້ມັນ ບໍ່ໃຫ້ຄວາມຮ້ອນ ກັນຄວາມຮ້ອນໃຫ້ພີ່ນ້ອງ. ຖືວ່າໄດ້ການໃຫ້ພີ່ນ້ອງ ໄດ້ການບໍ່ຮ້ອຍນະ. ເສັດສິ້ນພາລະກິດໃນວັນອາທິດຂອງມື້ນີ້ ຍັງເຫຼືອແຕ່ແປ້ນໃຫ້ພີ່ນ້ອງ ຫາຊື້ແປ້ນມານີ້ ມາໃສ່ 10 ແຜ່ນ ກໍພໍໄດ້ມານັ່ງຫຼິ້ນກິນເຂົ້າກິນນ້ຳ ລ້ຽງງົວລ້ຽງຄວາຍ ກໍມານັ່ງພັກເຊົາຫຼາຍຄົນ ມາລ້ຽງງົວລ້ຽງຄວາຍແຖວນີ້ ເດືອນ 10 ເດືອນ 11 ນີ້ພີ່ນ້ອງ ເພາະວ່າເຂົ້າເຂົາເຈົ້າຊິສູງຊິໃຫຍ່ ເຂົາເຈົ້າກໍຊິມາລ້ຽງຄວາຍແຖວນີ້ແຫຼະ. ທາງພຸ້ນ ທາງພຸ້ນກໍນາເບົາບາງ ທາງພີ້ພໍໄດ້ ທາງລຸ່ມກໍພໍໄດ້ ແຕ່ເຂດທາງພີ້ ປາທາງພຸ້ນ ມັນບໍ່ມີໝ່ອງລ້ຽງເດ້. ປີກາຍນີ້ເຂົາເຈົ້າຍັງມາ ພໍໄດ້ມາລ້ຽງຢູ່ນາບ່າວນົງ. ປີນີ້ບ່າວນົງໄດ້ທຳການເຮັດນາ ກໍເລີຍອາດຈະບໍ່ມີໝ່ອງລ້ຽງງົວແລ້ວ. ເຂົາເຈົ້າກໍຕ້ອງດູແລຂຶ້ນຫຼາຍຂຶ້ນກວ່າເກົ່າເດ້ ສັດລ້ຽງກໍໄດ້ນະ. ປາດໂທ້ ເຂົ້າກຳລັງຂຽວງາມ ແຕ່ຝົນບໍ່ຕົກສາມມື້ສີ່ມື້ແລ້ວ ກໍບໍ່ຮູ້ວ່າມັນຢ້ານມັນຕາຍແດດຢູ່ນີ້ພີ່ນ້ອງ. ປີກາຍນີ້ເຄີຍເຫັນເຫດການແບບນີ້ ໃສ່ປຸ໋ຍແລ້ວຝົນບໍ່ຕົກຕາຍເລີຍ. ປີນີ້ກໍເລີຍຢ້ານຢູ່ ຢ້ານເຫດການຊ້ຳລອຍ. ນານີ້ຈັ່ງໃດກໍບໍ່ງາມແທ້ພີ່ນ້ອງ ເບິ່ງລະ ມັນສູງຕ່ຳດຳຂາວ ບໍ່ໄດ້ເຮັດໃຫ້ມັນພຽງ. ເອົ້າ ຈົບພຽງເທົ່ານີ້ກ່ອນບາດ ໄປເຮົາ ທີມງານເມືອກ່ອນ ເດີພີ່ນ້ອງເດີ ກັບກ່ອນ ໄປ ກັບກ່ອນບັດນີ້ພີ່ນ້ອງ ໄປຕິດຕາມກົດໄລກົດແຊຄືເກົ່າແຫຼະພີ່ນ້ອງເອີຍ ໂອເຄເນາະ ໃຈເຮີ ມື້ນີ້ບ່າວບາງມາເປັນ ບຸນ ເປັນສະພານບຸນ ເປັນຜູ້ລາກແກ່ກ່ອນ ເປັນຜູ້ລາກແກ່ ໄປ ຈັກກະຍານບໍ່ໄຫວແມ່ພີ່ນ້ອງ ໃຫ້ຫຼານຂີ່ເມືອກ່ອນ ບໍ່ແມ່ນຫຍັງດອກ ປ້າໂຕ ເມື່ອຍ ບໍ່ໄດ້ຖີບດົນເລີຍ ມາປັ່ນຈັກກະຍານບັດນີ້ ໂອ້ ເມື່ອຍຢູ່ເດີພີ່ນ້ອງ ເຮົາກໍອາຍຸຫຼາຍ ຄິດວ່າຄືຊິແຂງແຮງຄືສະໄໝກ່ອນ ບໍ່ແມ່ນພີ່ນ້ອງ ບໍ່ໄຫວເດີ ແມ່ນ ເຈັບແຂ້ງເຈັບຂາ ໂອ້ ເອົາ ໄປພີ່ນ້ອງ ເດີນທາງເມືອກໍໄດ້ບາດນີ້ ປູ້ນ ເຂົ້ານາຕາກ້າ ບໍ່ຄ່ອຍມີງົວແລ້ວ ຊ່ວງນີ້ກໍເລີຍບໍ່ຄ່ອຍໄດ້ອອກມາ ບ່າວນົງກໍໄດ້ ເພາະວ່າເຂົາເຈົ້າກໍລ້ຽງແດ່ ບາງຄົນກໍຍັງບໍ່ທັນລ້ຽງ ບາງຄົນກໍໄຄແດ່. ໄປ ເດີນທາງຕໍ່ແມ່ພີ່ນ້ອງ ຈັ່ງໃດກໍຂອບອົກຂອບໃຈ ຂອບພະຄຸນທີ່ຮັບຊົມ ໃຫ້ກຳລັງໃຈເດີ ພໍ່ແມ່ພີ່ນ້ອງເອີຍ.